ດີ ຂ່າວໃຫຍ່ເນາະ ຖືວ່າຂ່າວແບບໃຫຍ່ສຳລັບບ່າວແສນເນາະພີ່ນ້ອງເນາະ. ຖືວ່າຕື່ນເຕັ້ນມື້ນີ້ພີ່ນ້ອງເອີຍ ຕື່ນເຕັ້ນ ແລະ ດີໃຈ ຖືວ່າໄດ້ຮັບໂຊກຫຼັງປີໃໝ່ພີ່ນ້ອງເອີຍເນາະ ໂຊກໃຫຍ່ຫຼົ່ນທັບພີ່ນ້ອງເອີຍ ໂອ້ຍເນາະ ເງິນ 50 ກວ່າລ້ານເນາະ ເງິນຈຳນວນນີ້ ທາງແມ່ຮັກບ່າວແສນເນາະ ຫຼືວ່າທາງພໍ່ຮັກບ່າວແສນນັ້ນແຫຼະພີ່ນ້ອງເອີຍ ທາງພໍ່ຮັກແມ່ຮັກເນາະ ຫຼືວ່າທາງແມ່ຕູ້ອານົນພີ່ນ້ອງເອີຍ ເພິ່ນໄດ້ຝາກມາໃຫ້ບ່າວແສນເນາະ ໄດ້ສ້ອມແປງ ຫຼືວ່າເຮືອນເນາະ ເຮືອນຂອງບ່າວແສນນີ້ແຫຼະພີ່ນ້ອງ ເຮືອນທີ່ວ່າຢູ່ປັດຈຸບັນນີ້ແຫຼະເນາະ ປ່ຽນຫຼັງຄາ ສ້ອມຫຼັງຄາໃໝ່ພີ່ນ້ອງເອີຍ ທາງເບື້ອງທີ່ວ່າບ່າວແສນນອນ ກັບປ່ຽນຝາໃໝ່ເນາະ ນີ້ແຫຼະພີ່ນ້ອງເອີຍ ເງິນຈຳນວນ 50 ກວ່າລ້ານເນາະ ກໍໄດ້ຄຸຍກັບຊ່າງກັບຫຍັງເພິ່ນແລ້ວເນາະພີ່ນ້ອງ ຕົກລົງກັບຊ່າງເພິ່ນແລ້ວ ຢູ່ໃນລາຄາກໍລົມກັນຮຽບຮ້ອຍແລ້ວເນາະ ທີ່ວ່າຄືເພິ່ນຮັບເໝົາໄປເລີຍຫັ້ນນະພີ່ນ້ອງເອີຍ ຄື 75,000 ເນາະ 75,000 ບາດເນາະ ຄາດວ່າ ອ້າວ ພີ່ນ້ອງເອີຍ ພໍ້ກັນຕອນຄ່ຳໆເນາະ ເວລາ 4 ໂມງ ພີ່ນ້ອງເອີຍ ສະບາຍດີເດີເນາະ ສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ ພີ່ນ້ອງເອີຍ ພົບພໍ້ກັບຊ່ອງບ່າວແສນອີກແລ້ວ ພີ່ນ້ອງເອີຍເນາະ ຕອນ 4 ໂມງແລງເນາະ. ເອົາ ພົບພໍ້ກັນມື້ນີ້ພີ່ນ້ອງເອີຍ ກຳລັງອອກມາແຕ່ບ້ານ ບ່າວແສນກໍໄດ້ ຍັງບໍ່ທັນໄດ້ເດີນທາງໄປທາງໃດເນາະ ບໍ່ໄດ້ໄປວຽກທາງໃດຊ່ວງນີ້ພີ່ນ້ອງເອີຍ ທາງບ່າວແສນກໍໄດ້ຢູ່ບ້ານເນາະ ເພາະວ່າຊ່ວງນີ້ກໍບໍ່ຄ່ອຍມີວຽກໄປ ຫຼືວ່າມີວຽກທີ່ຮັບຜິດຊອບຫັ້ນນະພີ່ນ້ອງເອີຍ ເຮັດເຮືອນເຮັດຊານ ຫຼືວ່າເຮັດອີ່ຫຍັງກໍແລ້ວແຕ່ແຫຼະພີ່ນ້ອງເອີຍເນາະ ກະຄືຕອນນີ້ກະຖືວ່າວ່າງນະເນາະ ກະຊິເວົ້າຫຍັງກະວ່າງພີ່ນ້ອງເອີຍເນາະ ກະບໍ່ເປັນຫຍັງພີ່ນ້ອງເອີຍເນາະ ກະຖ້າວ່າທ່ານໃດທີ່ວ່າເພິ່ນຢາກຊົດຢາກຊ່ອຍແຕ່ລະຄອບແຕ່ລະຄົວເນາະ ທີ່ວ່າຢາກຊ່ອຍຊີ້ນະພີ່ນ້ອງເອີຍເນາະ ຄອບຄົວໃດກະຕິດຕໍ່ມາຫາບ່າວແສນໄດ້ ເປັນສະພານບຸນໃຫ້ ກະຍິນດີເປັນສະພານບຸນໃຫ້ຄືເກົ່າພີ່ນ້ອງເອີຍເນາະ. ເອົາ ກາບສະບາຍດີເດີເນາະ ສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນຄືເກົ່າພີ່ນ້ອງເອີຍເນາະ. ມື້ນີ້ກະອອກມາຄົນດຽວພີ່ນ້ອງເອີຍເນາະ ກະບໍ່ໄດ້ໄປວຽກເນາະ ສຳວ່າບໍ່ໄດ້ໄປວຽກເລີຍແຫຼະມື້ນີ້ກະ ເພາະວ່າຕອນເວັນເນາະ ຕອນເວັນນີ້ກະຮ້ອນ ຮ້ອນໃດ໋ພີ່ນ້ອງເອີຍ ຮ້ອນ ຮ້ອນແຮງ ອາກາດຮ້ອນແທ້ຮ້ອນວ່າເນາະ ໄປທາງໃດກະລຳບາກພີ່ນ້ອງເອີຍເນາະ ຊ່ວງນີ້ອາກາດຮ້ອນ ອາກາດກະຮ້ອນ ບວກນ້ຳມັນກະແພງເນາະ ລິດໜຶ່ງຫຼາຍປານໃດກູນີ້ ເບິ່ງກ່ອນ 50 ບໍ່ 50 ປາຍພັນນີ້ແຫຼະພີ່ນ້ອງເອີຍເນາະ ລິດໜຶ່ງ 50 ກວ່າພັນນີ້ແຫຼະເນາະ ຍັງວ່າ ໂອ້ຍ ພີ່ນ້ອງເອີຍ ໃນການເດີນທາງກະໄດ້ໃຊ້ງົບຫຼາຍຊຸມື້ນີ້ພີ່ນ້ອງເອີຍເນາະ ແຕ່ເກົ່າເຕີມນ້ຳມັນ 2-3 ແສນ ເຮົາກະໄປໄດ້ທົ່ວທີບເນາະ ແຕ່ວ່າຢູ່ໃນຂອບເຂດບໍລິເວນບ້ານເຮົານີ້ ແຕ່ວ່າໄປໄດ້ໄກພີ່ນ້ອງເອີຍ 3 ແສນມັນໄດ້ຢູ່ 15 ລິດແຕ່ກ່ອນ ແຕ່ວ່າດຽວນີ້ນີ້ 3 ແສນໄດ້ຢູ່ 5 ລິດພີ່ນ້ອງເອີຍເນາະ ຖືວ່າຫາຍໄປ 10 ລິດ ໃນຍຸກຊ່ວງນ້ຳມັນແພງພີ່ນ້ອງເອີຍເນາະ ຕອນນີ້ກໍໄດ້ ໂອ້ຍເນາະ ຕອນນີ້ກໍອອກມາຢູ່ນີ້ແຫຼະພີ່ນ້ອງເອີຍເນາະ ຢູ່ນີ້ແຫຼະເນາະ ນີ້ ຕົວໜ້າເຊເວັ່ນ ຕອນນີ້ກໍເລີ່ມມີພາຍຸຝົນ ນີ້ແຫຼະພີ່ນ້ອງເອີຍເນາະ ຝົນຊິມາ ຫຼືວ່າພາຍຸເຂົ້ານີ້ແຫຼະພີ່ນ້ອງ ບ້ານເຮົາກໍໄດ້ເນາະ ເພາະວ່າເນື່ອງຈາກອາກາດມັນຮ້ອນເນາະ ອາກາດມັນຮ້ອນແຮງແຫຼະ ກໍເລີຍຕອນນີ້ກະເລີ່ມມີລົມ ເລີ່ມມີລົມ ເລີ່ມມີພາຍຸເຂົ້າມາພີ່ນ້ອງເອີຍເນາະ ຕອນນີ້ກໍໄດ້ ລົມເຂົ້າມາ ກະຢາກໃຫ້ຝົນຕົກຢູ່ພີ່ນ້ອງເອີຍເນາະ ກະເຫັນຂ່າວເນາະ ເຫັນຂ່າວຫຼາຍໆອັນ ບາງໝ່ອງບາງພື້ນທີ່ຫັ້ນນະ ພີ່ນ້ອງເອີຍ. ລ່າສຸດນີ້ກໍຢູ່ທາງເມືອງພີນເນາະ ບ້ານອາລວຍນີ້ ເຄີຍຄຸ້ນໆຢູ່ບ້ານອາລວຍ ພີ່ນ້ອງເອີຍເນາະ. ເຫັນຂ່າວວ່າພາຍຸເຂົ້າ ຫຼັງຄຸ້ມຫຼັງຄາກະຖືວ່າເພພັງໄປຫຼາຍພໍສົມຄວນ ພີ່ນ້ອງເອີຍ. ປາໂທ້ວ່າ ເຫັນອອກໃນອັນເຟສບຸກ ພີ່ນ້ອງເອີຍເນາະ. ຈັ່ງໃດກໍເປັນກຳລັງໃຈໃຫ້ທາງເພິ່ນເດີເນາະ ທີ່ວ່າພາຍຸເຂົ້າ ແລ້ວບັດນີ້ເຫັນໃນຂ່າວຫັ້ນນະ ພີ່ນ້ອງ ພາຍຸເຂົ້າ ແລ້ວບັດນີ້ໝາກເຫັບຕົກ ໝາກເຫັບຕົກ ຫຼັງຄາມຸ່ນເບິດ ພີ່ນ້ອງເອີຍເນາະ. ປາໂທ້ວ່າ ຖືວ່າສົ່ງຜົນກະທົບຫຼາຍ ຈັ່ງໃດກໍເປັນກຳລັງແຮງໃຈໃຫ້ເພິ່ນ ພີ່ນ້ອງເອີຍເນາະ. ເສຍຫາຍຫຼາຍຢູ່ເລີຍ ພີ່ນ້ອງເອີຍ ຖືວ່າເຕີບໜຶ່ງແຫຼະປະເນາະ. ເຫັນໃນຂ່າວໃນເຟສບຸກນະ 17 ໝູ່ບ້ານເນາະ 5,000 ກວ່າຫຼັງຄາ ພີ່ນ້ອງເອີຍ. ປາໂທ້ວ່າ ຖືວ່າເສຍຫາຍໜັກ ພີ່ນ້ອງເອີຍ ປີນີ້ເນາະ. ເທົ່າທີ່ເຮົາບໍ່ເຄີຍພໍ້ ບໍ່ເຄີຍເຫັນ ທີ່ວ່າຝົນຕົກ ໝາກເຫັບຕົກ ຝົນຕົກ ແລ້ວກໍໝາກເຫັບຕົກ ພາຍຸລະດູຮ້ອນວ່າຊັ້ນຊະເນາະ. ຄັນຊິເວົ້າແລ້ວກະ ຝົນຕົກໃໝ່ສ່ວນຫຼາຍມັນກະຢາກເປັນປະມານນີ້ ພີ່ນ້ອງເອີຍ. ແຕ່ວ່າແຕ່ລະປີນີ້ກະບໍ່ຄ່ອຍອັນເປັນແນວນີ້ຫັ້ນນະ. ແຕ່ລະປີກະສ່ວນຫຼາຍກະມີແຕ່ຕົກທຳມະດາ ລົມແຮງ ແລ້ວກະກົກໄມ້ຫັກ ກົກໄມ້ເພ ແລ້ວກະແລ້ວໄປຫັ້ນນະ. ແຕ່ວ່າປີນີ້ຖືວ່າຮຸນແຮງເນາະ ຄ່ອນຂ້າງຮຸນແຮງ ພີ່ນ້ອງເອີຍ. ຝົນຕົກຟ້າລົງກະ ປາໂທ້ ຖືວ່າອັນຕະລາຍຢູ່ເນາະ ຊ່ວງນີ້ກະໄດ້ ກະຢ້ານຢູ່ໄດ໋ ພີ່ນ້ອງເອີຍເນາະ. ຖ້າວ່າມັນລົງໝ່ອງໃດກະຖືວ່າເສຍຫາຍໂລດເນາະ ຖ້າວ່າພາຍຸເຂົ້າໝ່ອງໃດຫັ້ນນະເນາະ. ກະເອົາ ເປັນກຳລັງແຮງໃຈໃຫ້ເດີເນາະ ສູ້ໆ ຂໍໃຫ້ຜ່ານວິກິດນີ້ໄປ ພີ່ນ້ອງເອີຍ. ທາງອັນຜູ້ປະສົບໄພ ທີ່ວ່າຫຼັງຄາທະລຸເນາະ ເນື່ອງຈາກໝາກເຫັບຕົກ ພີ່ນ້ອງເອີຍເນາະ. ເປັນກຳລັງແຮງໃຈໃຫ້ເພິ່ນ ພີ່ນ້ອງເອີຍ. ສົງການກະຜ່ານໄປແລ້ວ ພີ່ນ້ອງເອີຍເນາະ ສົງການຜ່ານໄປແລ້ວເນາະ ສົ່ງທ້າຍປີເກົ່າຕ້ອນຮັບປີໃໝ່ ສົງການຜ່ານແລ້ວເນາະ. ມີແຕ່ສິ່ງດີໆເຂົ້າມາບັດນີ້ ສົງການຜ່ານໄປແລ້ວກະຂໍໃຫ້ມີແຕ່ສິ່ງດີໆເຂົ້າມາເນາະ ອາຍຸໝັ້ນຂວັນຍືນ ຂໍໃຫ້ຄອບຄົວຢູ່ດີມີແຮງ ຢູ່ເຢັນເປັນສຸກ ສຸກກາຍສຸກໃຈເດີເນາະ. ຄວາມເຈັບຢ່າໄດ້ ຄວາມໄຂ້ຢ່າສູ່ມີ ພີ່ນ້ອງເອີຍ ປາສະຈາກໂລກໄພໄຂ້ເຈັບທັງປວງເນາະ. ຢູ່ດີມີແຮງຫັ້ນແຫຼະ ພີ່ນ້ອງ ຫຼັກໆກະໄດ້ເນາະ. ເອົາ ທີ່ທາງບ່າວແສນອອກມານັ່ງໂອ້ລົມ FC ມື້ນີ້ເນາະ ທີ່ທາງບ່າວແສນອອກມານັ່ງເວົ້ານັ່ງລົມກັບ FC ມື້ນີ້ກະພໍດີຈະມີຂ່າວດີ ຂ່າວໃຫຍ່ເນາະ ຖືວ່າຂ່າວແບບໃຫຍ່ສຳລັບບ່າວແສນເນາະ ພີ່ນ້ອງເນາະ. ຖືວ່າຕື່ນເຕັ້ນມື້ນີ້ ພີ່ນ້ອງເອີຍ ຕື່ນເຕັ້ນ ແລະ ດີໃຈ ດີໃຈແຮງຈົນສັ່ນ ພີ່ນ້ອງເອີຍເນາະ. ມື້ນີ້ຖືວ່າໄດ້ຮັບໂຊກໃຫຍ່ ຫຼັງປີໃໝ່ເນາະ ຫຼັງກະຍັງບໍ່ທັນໄດ້ຜ່ານໄປຫຼາຍມື້ຈ້ຳ ພີ່ນ້ອງເອີຍເນາະ ກຳລັງບິດໄປວານນີ້ເນາະ ຖືວ່າໄດ້ຮັບໂຊກຫຼັງປີໃໝ່ ພີ່ນ້ອງເອີຍເນາະ ໂຊກໃຫຍ່ຫຼົ່ນທັບ ພີ່ນ້ອງເອີຍ. ໂອ້ຍເນາະ ມື້ນີ້ກະມີເລື່ອງລາວມາເລົ່າສູ່ FC ຟັງ ມາບອກມາແຈ້ງ FC ເນາະ. ພໍດີວ່າມື້ນີ້ ພີ່ນ້ອງເອີຍ ທາງບ່າວແສນຈະອອກມາແຈ້ງພໍ່ແມ່ພີ່ນ້ອງ FC ເບິດທຸກທ່ານ ຜູ້ທີ່ເພິ່ນຕິດຕາມເບິ່ງຊົມບ່າວແສນມາໂດຍຕະຫຼອດເນາະ ຄອຍຊັບພອດ ກົດໄລ້ກົດແຊ ເບິ່ງໂຄສະນາໃຫ້ມາໂດຍຕະຫຼອດເນາະ ແລະກະໂດຍທີ່ວ່າບໍ່ຂ້າມໂຄສະນາ ກະຂໍຂອບຄຸນຂອບພະຄຸນຫຼາຍໆ ພີ່ນ້ອງເອີຍເນາະ. ຈັກຊິຂອບບຸນຂອບຄຸນແນວໃດຈັ່ງຊິພຽງພໍເນາະ ກະມີແຕ່ໃຫ້ຢູ່ດີມີແຮງເນາະ FC ທີ່ວ່າຕິດຕາມບ່າວແສນມາໂດຍຕະຫຼອດ ກະຂໍໃຫ້ມີແຕ່ຄວາມສຸກຄວາມຈະເລີນເນາະ ສຸກກາຍສຸກໃຈ ເຈັບຢ່າໄດ້ ໄຂ້ຢ່າມີເດີເນາະ. ພີ່ນ້ອງເອີຍ ຈະສະເຫຼີຍແລ້ວເນາະ ວ່າຂ່າວດີຂ່າວໃຫຍ່ນີ້ແມ່ນຫຍັງເນາະ ພີ່ນ້ອງເອີຍ. ກະຄືມື້ນີ້ກະທາງບ່າວແສນ ດຽວຊິເອົາໃຫ້ພີ່ນ້ອງເບິ່ງກ່ອນເນາະ. ດຽວປົດກ້ອງເດ້ ພີ່ນ້ອງເອີຍເນາະ ຂ່າວດີທີ່ວ່າບ່າວແສນຈະມາບອກມາແຈ້ງເນາະ. ພີ່ນ້ອງເອີຍ ມີຢູ່ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າເນາະ. ໜຶ່ງ ສອງ ສາມ ສີ່ ຫ້າ ພີ່ນ້ອງເອີຍ ຫ້າ ເງິນ 50 ກວ່າລ້ານ ພີ່ນ້ອງເອີຍເນາະ ມື້ນີ້ ໂທ້ ພີ່ນ້ອງເອີຍເນາະ ຖືວ່າມື້ນີ້ໄດ້ຈັບເງິນກ້ອນໃຫຍ່ກ້ອນໂຕ ພີ່ນ້ອງເອີຍ ຕື່ນເຕັ້ນ ບໍ່ແຊນກໍດີໃຈ. ພີ່ນ້ອງເອີຍ ດຽວຊິເອົາມາໃຫ້ພີ່ນ້ອງເບິ່ງກ່ອນເນາະ ຕື່ນເຕັ້ນເດ້ພີ່ນ້ອງເອີຍເນາະ ຍັງບໍ່ທັນໄດ້ບອກໄດ້ນີ້ວ່າຊິເຮັດຫຍັງພີ່ນ້ອງເອີຍ ເງິນໃນສ່ວນນີ້ເນາະ. ອ້າວ ພີ່ນ້ອງເອີຍເນາະ ພໍດີຂັບລົດອອກມາແຕ່ໂຕ ປປທ ກີ້ນີ້ພີ່ນ້ອງເອີຍ ເພາະວ່າມື້ນີ້ວັນ ຄືຊິແມ່ນວັນຢຸດແຫຼະພີ່ນ້ອງເນາະ ຄົນກໍຫຼາຍ ຄົນທ່ຽວໄປມາຫຼາຍພີ່ນ້ອງເອີຍເນາະ. ນີ້ແຫຼະພີ່ນ້ອງເອີຍເນາະ ທີ່ບ່າວແສນອອກມາແຈ້ງພີ່ແຈ້ງນ້ອງມື້ນີ້ກໍຄືໄດ້ຮັບໂຊກໃຫຍ່ພີ່ນ້ອງເອີຍເນາະ ຈາກທາງແມ່ຮັກເນາະ ທາງແມ່ຮັກພໍ່ຮັກບ່າວແສນນັ້ນແຫຼະ ຫຼືວ່າທາງແມ່ຕູ້ອານົນພີ່ນ້ອງເອີຍເນາະ. ນີ້ແຫຼະ ດຽວເຮົາຊິເອົາອອກມາໃຫ້ເບິ່ງກ່ອນ ທີນີ້ວ່າຊິເອົາຂຶ້ນມາບັດຄືຈັ່ງໃດດອກພີ່ນ້ອງເອີຍ ເນາະ ນີ້ ຈົນສັ່ນພີ່ນ້ອງເອີຍເນາະ ຈັບມັນ ດຽວຊິບອກວ່າເງິນສ່ວນນີ້ຊິເອົາໄປເຮັດຫຍັງຫັ້ນນະພີ່ນ້ອງເອີຍເນາະ. ມີແຕ່ວ່າດີໃຈ ຍັງບໍ່ທັນໄດ້ບອກວ່າເອົາໄປເຮັດຫຍັງ. ນີ້ແຫຼະພີ່ນ້ອງເອີຍເນາະ. ພີ່ນ້ອງເອີຍ ນີ້ເນາະ ນີ້ພີ່ນ້ອງເອີຍ ເງິນ 50 ກວ່າລ້ານເນາະ ເງິນຈຳນວນນີ້ ທາງແມ່ຮັກບ່າວແສນເນາະ ຫຼືວ່າທາງພໍ່ຮັກບ່າວແສນນັ້ນແຫຼະພີ່ນ້ອງເອີຍ ທາງພໍ່ຮັກແມ່ຮັກເນາະ ຫຼືວ່າທາງແມ່ຕູ້ອານົນພີ່ນ້ອງເອີຍ ເພິ່ນໄດ້ຝາກມາໃຫ້ບ່າວແສນເນາະ ໄດ້ສ້ອມແປງ ຫຼືວ່າເຮືອນເນາະ ເຮືອນຂອງບ່າວແສນນີ້ແຫຼະພີ່ນ້ອງ ເຮືອນທີ່ວ່າຢູ່ປັດຈຸບັນນີ້ແຫຼະເນາະ ປ່ຽນຫຼັງຄາ ສ້ອມຫຼັງຄາໃໝ່ພີ່ນ້ອງເອີຍ ທາງເບື້ອງທີ່ວ່າບ່າວແສນນອນ ກັບປ່ຽນຝາໃໝ່ເນາະ. ນີ້ແຫຼະພີ່ນ້ອງເອີຍ ເງິນຈຳນວນ 50 ກວ່າລ້ານເນາະ ກໍໄດ້ຄຸຍກັບຊ່າງກັບຫຍັງເພິ່ນແລ້ວເນາະພີ່ນ້ອງ ຕົກລົງກັບຊ່າງເພິ່ນແລ້ວ ຢູ່ໃນລາຄາກໍລົມກັນຮຽບຮ້ອຍແລ້ວເນາະ ທີ່ວ່າຄືເພິ່ນຮັບເໝົາໄປເລີຍຫັ້ນນະພີ່ນ້ອງເອີຍ ຄື 75,000 ເນາະ 75,000 ບາດເນາະ ຄັນວ່າຕົກເປັນເງິນກີບກໍຕົກຢູ່ 50 ກວ່າລ້ານພີ່ນ້ອງເອີຍເນາະ 50 ກວ່າລ້ານ ກະຖືວ່າເຄື່ອງຂອງຂຶ້ນຢູ່ກັບທາງຊ່າງເບິດເລີຍພີ່ນ້ອງເອີຍ ມີແຕ່ວ່າເຮົາລົມລາຄາກັນໄດ້ ແລ້ວກະໃຫ້ເພິ່ນມາເຮັດເລີຍຊີ້ນະພີ່ນ້ອງເອີຍເນາະ. ກະເບິ່ງນຳກັນໄປພີ່ນ້ອງເອີຍເນາະ. ພໍດີວ່າເຮືອນຂອງບ່າວແສນນະ ເວລາຝົນຕົກຟ້າລົງນະ ມັນຈະຮົ່ວພີ່ນ້ອງເອີຍ ມັນຮົ່ວເນາະ ໝ່ອງທີ່ເຮົາຕໍ່ກັນນະພີ່ນ້ອງເອີຍເນາະ ໝ່ອງທີ່ເຮົາຕໍ່ກັນນະ ບາດນີ້ຝາມັນບໍ່ດີແລ້ວມັນເງີງ ເວລາຝົນສາດຝົນຕົກມານະ ມັນຮົ່ວເນາະ ຮົ່ວແບບ ຮົ່ວອີ່ຫຼີເລີຍພີ່ນ້ອງເອີຍເນາະ ແບບໄຫຼໂຈໂຈລົງມາເລີຍແຫຼະເນາະ. ເວລາຊ່ວງຍາມຝົນຕົກພີ່ນ້ອງເອີຍ ຖ້າວ່າຝົນແບບຕົກທຳມະດານີ້ກໍບໍ່ເປັນຫຍັງເນາະ ຖ້າວ່າຕົກສາດເຂົ້າມາທາງເບື້ອງນັ້ນນະ ຖືວ່າຮົ່ວເນາະ. ພໍດີທາງພໍ່ຮັກແມ່ຮັກເນາະ ເພິ່ນກະເຫັນພີ່ນ້ອງເອີຍເນາະ ທາງແມ່ເພິ່ນກໍເລີຍວ່າ ດຽວຊິສ້ອມແຊມໃຫ້ທາງລູກເດີ ວ່າຊັ້ນນະພີ່ນ້ອງເອີຍເນາະ. ກະທາງບ່າວແສນເນາະ ກະຂໍຂອບຄຸນຂອບຄຸນທາງພໍ່ຮັກແມ່ຮັກຫຼາຍໆເດີເນາະ ພໍ່ກັບແມ່ຫຼາຍໆ ທີ່ເມດຕາທາງລູກເນາະ ສ້ອມແປງເຮືອນແປງຊານໃຫ້ ກະຂໍໃຫ້ພໍ່ກັບແມ່ຢູ່ດີມີແຮງເດີເນາະ ມີແຕ່ຄວາມສຸກຄວາມຈະເລີນ ສຸກກາຍສຸກໃຈເນາະ ຄວາມເຈັບຢ່າໄດ້ ຄວາມໄຂ້ຢ່າສູ່ມີ ຂໍໃຫ້ຢູ່ດີມີແຮງທັງຄອບທັງຄົວເດີ ພໍ່ກັບແມ່ເນາະ. ເດີນທາງໄປໃສມາໃສກະໃຫ້ຕະຫຼອດປອດໄພ ປີໃໝ່ນີ້ກະຂໍໃຫ້ມີແຕ່ສິ່ງດີໆເຂົ້າມາໃນຊີວິດເນາະ ຂໍໃຫ້ສຸຂະພາບຮ່າງກາຍແຂງແຮງ ການງານການເງິນກະຂໍໃຫ້ທາງພໍ່ກັບແມ່ເນາະ ເຮັດທຸລະກິດ ເຮັດການເຮັດງານອັນໃດກະຂໍໃຫ້ຈະເລີນຮຸ່ງເຮືອງ ກ້າວໜ້າຕໍ່ໄປ ການງານການເງິນກະຂໍໃຫ້ລວຍເນາະ ຍິ່ງໆຂຶ້ນໄປເດີເນາະ ພໍ່ກັບແມ່ກະໄດ້ເນາະ ໃຫ້ຢູ່ດີມີແຮງ ສາທຸ ພີ່ນ້ອງເອີຍ. ພໍ່ແສນກະ ໂທ້ ໄມ້ກ່ອນພີ່ນ້ອງເອີຍ ດີໃຈເນາະນີ້ ໂທ້ ພີ່ນ້ອງເອີຍ ເບິ່ງນີ້ເນາະ ເຫຼື້ອມແດ່ ຢາກເຫຼື້ອມແດ່ໜຶ່ງພີ່ນ້ອງເອີຍເນາະ ນີ້ ຢາກເຫຼື້ອມແດ່ ພີ່ນ້ອງເອີຍເນາະ ຄິດວ່າຊິໄດ້ຈັບເງິນຈຳນວນຫຼາຍຂະໜາດນີ້ພີ່ນ້ອງເອີຍ ເບິ່ງນີ້ 50 ກວ່າລ້ານເນາະ ໂທ້ ດີໃຈ ດີໃຈ ມີແຕ່ວ່າບ່າວແສນຊິເອົາເມືອແລ້ວກະເອົາໄປ ນີ້ແຫຼະ ຄຸຍກັບຊ່າງເພິ່ນບາດນີ້ເນາະ ໃຫ້ຊ່າງເພິ່ນມາເລີ່ມເຮັດເລີຍ ເພາະວ່ານີ້ແຫຼະ ຊ່ວງນີ້ມັນກໍເປັນຊ່ວງຝົນແລ້ວເດ້ພີ່ນ້ອງເອີຍເນາະ ຊ່ວງຝົນແລ້ວຕອນນີ້ກໍໄດ້ ຈັກໜ້ອຍຝົນຊິຕົກຊິລິນມາແລ້ວກໍ ໂອ້ ລຳບາກເລີຍພີ່ນ້ອງເອີຍ ຍາກເນາະ. ເອົາ ຈັ່ງໃດກໍຂອບບຸນຂອບຄຸນທາງພໍ່ກັບແມ່ຫຼາຍໆເດີ ທາງລູກເອງກໍຈັກຊິຂອບບຸນຂອບຄຸນແນວໃດຈັ່ງຊິພຽງພໍເນາະ ທີ່ວ່າທາງພໍ່ກັບແມ່ເພິ່ນເບິ່ງແຍງມາໂດຍຕະຫຼອດເນາະ. ກະຂໍຂອບບຸນຂອບຄຸນຫຼາຍໆ ພີ່ນ້ອງ ທາງແມ່ເພິ່ນກະຮັກກະແພງຄືລູກຄືເຕົ້າພີ່ນ້ອງ ເພິ່ນຈັ່ງໄດ້ຊ່ອຍເນາະ ຈັ່ງຊຸດຈັ່ງຊ່ອຍພີ່ນ້ອງເອີຍ. ກະຈັກຊິບອກຂອບບຸນຂອບຄຸນແນວໃດຈັ່ງຊິພຽງພໍພີ່ນ້ອງເນາະ ເພິ່ນກະດີກັບລູກກັບເຕົ້າເນາະ ເບິ່ງແຍງມາໂດຍຕະຫຼອດ ມີຫຍັງກະຊົດຊ່ອຍພີ່ນ້ອງເອີຍ. ຈັ່ງໃດກະຂອບບຸນຂອບຄຸນຫຼາຍໆເດີ ພໍ່ກັບແມ່ເດີເນາະ. ຖ້າວ່າຄຳເວົ້າຄຳຈາໃດທາງບ່າວແສນເວົ້າຜິດພາດປະການໃດກະຂໍໂທດຂໍອະໄພພີ່ນ້ອງເນາະ. ມື້ນີ້ກະຖືວ່າຕື່ນເຕັ້ນ ແລະ ດີໃຈຢ່າງແຮງເນາະ ພີ່ນ້ອງ ຖືວ່າຮັບໂຊກປີໃໝ່ອີ່ຫຼີ. ເອົາ ດີໃຈຫຼາຍ ທາງບ່າວແສນກະໄດ້ພີ່ນ້ອງເອີຍ ຕື່ນເຕັ້ນເນາະ. ແລ້ວກະຊິມີແຕ່ດຽວຊິໃຫ້ຊ່າງເພິ່ນມາເບິ່ງເລີຍພີ່ນ້ອງເອີຍ ເພາະວ່າຊ່ວງນີ້ກໍຝົນຊິມາແລ້ວແຫຼະ ແຕ່ວ່າກໍເບິ່ງຟ້າເບິ່ງຝົນກ່ອນ ຖ້າວ່າຝົນບໍ່ຕົກບໍ່ຫຍັງ ເຮົາກໍຈັ່ງຊິເລີ່ມມັນມ້າງເລີ່ມຫຍັງຫັ້ນແຫຼະພີ່ນ້ອງເອີຍເນາະ. ເອົາ ຈັ່ງຊັ້ນລະເດີພີ່ນ້ອງເດີເນາະ ສຳລັບມື້ນີ້ກະມີຂ່າວນີ້ແຫຼະມາແຈ້ງພີ່ແຈ້ງນ້ອງ ກໍດີໃຈຫຼາຍພີ່ນ້ອງເອີຍເນາະ ຕ້ອນຮັບປີໃໝ່ເລີຍ. ເອົາ ຈັ່ງໃດກໍຂໍໃຫ້ພໍ່ກັບແມ່ເພິ່ນຢູ່ດີມີແຮງເດີເນາະ. ທາງບ່າວແສນກໍຈັກຊິອວຍພອນຈັ່ງໃດຈັ່ງຊິພຽງພໍພີ່ນ້ອງເອີຍ ມີແຕ່ຄຳອວຍໄຊໃຫ້ພອນນີ້ແຫຼະໃຫ້ເນາະ ບໍ່ມີຫຍັງຕອບບຸນແທນຄຸນທາງພໍ່ກັບແມ່ເພິ່ນ ກໍມີແຕ່ຄຳອວຍໄຊໃຫ້ພອນໃຫ້ຢູ່ດີມີແຮງ ສຸຂະພາບແຂງແຮງເດີ ການງານການເງິນກໍຂໍໃຫ້ດີເນາະ. ທາງແມ່ຊ່ອຍເຫຼືອເຂົ້າມາສ່ຳນີ້ກໍຂໍໃຫ້ກັບຄືນໄປຫາທາງພໍ່ກັບແມ່ຮ້ອຍເທົ່າພັນເທົ່າເດີເນາະ ຂໍໃຫ້ລ່ຳລວຍຍິ່ງໆຂຶ້ນໄປເດີເນາະ ສາທຸເນາະ. ໄປຊະພີ່ນ້ອງ ລ່ຳລາໄປກ່ອນແລ້ວ ຢູ່ດີມີແຮງເບິດສູ່ຜູ້ສູ່ຄົນເດີພີ່ນ້ອງເດີ ສະບາຍດີ.